ມື້ນີ້ຂ້ອຍກໍຢາກຂໍເວົ້າເນາະ ເລື່ອງກ່ຽວກັບຊີວິດຂ້ອຍເນາະ. ຕ້ອງຂໍໂທດເດີ ຄັນລ່ວງເກີນຕຳຫຼວດທາງຝັ່ງໄທເນາະ. ຂ້ອຍຢາກເລົ່າສູ່ຟັງຊື່ ກ່ຽວເລື່ອງທີ່ຂ້ອຍເຄີຍຜ່ານມາ ກ່ຽວກັບເລື່ອງທີ່ຂ້ອຍເຄີຍເຂົ້າເຮືອນຈຳຢູ່ປະເທດໄທຫັ້ນແຫຼະ. ຄັນຊິເວົ້າເລື່ອງນັ້ນກະ ມັນຕ້ອງເວົ້າເລື່ອງ ສພ ກ່ອນເນາະ ສນ ກ່ອນເນາະ ເວົ້າເລື່ອງສືບສວນກ່ອນເນາະ. ແບບຄະດີລັກລອບເຂົ້າເມືອງ ແບບຄະດີຂ້ອຍນີ້ກໍມີຕຳຫຼວດເປັນຜູ້ຄຸມຄະດີ ແຕ່ວ່າເປັນຜູ້ສອບສວນເນາະ. 3 ມື້ເທົ່ານັ້ນ ເຂົາກໍຕັດສິນ ກໍຈຶ່ງສົ່ງໄປເຮືອນຈຳເນາະ. ກັບຂ້ອຍກໍມີໝູ່ຄົນໄທຢູ່ແດ່ ແລ້ວກໍສືບ ເຂົາສອບສວນໃຫ້ຂ້ອຍເບິ່ງ ໃຫ້ຂ້ອຍຟັງນຳ ກໍປະມານຢູ່ 3 ມື້ນີ້ ຄະດີຄອບຄອງເສບ ຫຼືວ່າຄ້າຂາຍນີ້ 3 ມື້ໜຶ່ງເຂົາກໍສົ່ງ ເຂົາກໍສົ່ງຄະດີໃຫ້ສານຕັດສິນ ແຕ່ກໍໄປເຮືອນຈຳ ແຕ່ຈຶ່ງສົ່ງໄປເຮືອນຈຳກາງເນາະ ແມ່ນບໍ່? ຄັນເວົ້າເລື່ອງເຮືອນຈຳກາງກະ ເຮືອນຈຳກະບໍ່ມີຫຍັງຫຼາຍ ກະເປັນລະບົບພັດສະດີຄຸມນັກໂທດເນາະ. ພັດສະດີກະແຕ່ງຕັ້ງນັກໂທດໃຫ້ເປັນພໍ່ບ້ານເນາະ ຄວບຄຸມນັກໂທດ ມັນກະເປັນລະບົບອີກລະບົບໜຶ່ງເນາະ ແບບຊັດເຈນ ແບບອັນນັ້ນກວ່າເນາະ ບໍ່ຄືຢູ່ຝັ່ງລາວເນາະ. ແລະ ອາຫານການກິນກະຢູ່ຝັ່ງນັ້ນກະດີກວ່າ ກິນເຂົ້າສາມຄາບເນາະ ແຕ່ວ່າເຂົ້າກະຍັງມີກິນລຳໜ້ອຍໜຶ່ງເນາະ. ອາຫານກະຈະຈືດໜ້ອຍໜຶ່ງນະ ຂອງທ້ວງກໍບໍ່ໄດ້ເດ້ ຂອງເຮົາຄົນໂທດເນາະ ບໍ່ແມ່ນຄົນດີເນາະ. ບັດນີ້ຄລິບໜ້ານີ້ຂ້ອຍຊິມາເວົ້າເລື່ອງການສອບສວນຢູ່ປະເທດລາວເນາະ ຢູ່ລາວເນາະ ວ່າການສອບສວນກັນຈັ່ງໃດ.